ເອົາ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຄລິບນີ້ຈະມາອັດຄລິບກ່ຽວກັບຂັ້ນຕອນໃນການອັດຖົງກ້ອນເຊື້ອ. ເຮົາຈະອັດຖົງກ້ອນເຊື້ອ. ກ່ອນອື່ນໝົດເຮົາຈະມີອຸປະກອນທີ່ກຽມພ້ອມເນາະ, ຈະມີປອກຢາງເນາະ. ປອກຢາງນີ້ຈະເປັນປອກຢາງທີ່ເຮົາຊື້ເນາະ, ສັ່ງມາທາງ ຊື້ມາ. ອັນນີ້ສອງມາຈະມີເຈ້ຍ ເຈ້ຍກະດາດ ອັນໃດກະດີເນາະ, ຖືວ່າເປັນເຈ້ຍທີ່ບໍ່ເປື້ອນເນາະ, ເປັນເຈ້ຍທີ່ສະອາດ. ສາມມາເຮົາຈະມີຖົງ ຖົງອັດກ້ອນ. ສີ່ ຈະເປັນຢາງອີເນາະ. ຂັ້ນຕອນຕໍ່ໄປເປັນແນວໃດ ໃຫ້ຕິດຕາມຮັບຊົມໄປພ້ອມກັນເລີຍ. ຈະມາເລີ່ມນະ ເລີ່ມອັດຖົງກ້ອນເຊື້ອ ກ້ອນເຊື້ອເຫັດ. ຕາມດ້ວຍແຮງງານ ແຮງງານດ້ວຍຕົວເອງເນາະ. ກວາດລົງມາ. ອັດເປັນຄຳກໍໄດ້ເນາະ. ກໍຕັກໃສ່ອີກ ຕັກຈົນກວ່າມັນເໝາະສົມ. ເຮົາຈະອັດແໜ້ນເນາະ ໃຫ້ມັນພໍດີ ບໍ່ແໜ້ນຫຼາຍ. ຖ້າຕອກແຮງເຮັດໃຫ້ຖົງຢາງແຕກ. ເຮົາຈະເນັ້ນທາງທຳມະດາ. ໄດ້ແລ້ວສ່ຳນີ້ນະ. ໂອເຄແລ້ວບາດນີ້ ໃສ່ປອກບາດນີ້. ກ່ອນໃສ່ປອກ ເຮົາຮຸບເຂົ້າກັນກ່ອນ. ມັນຈະໃສ່ຈັ່ງໃດເນາະ ເພື່ອໃຫ້ມັນແໜ້ນເນາະ. ເຮົາລັງ ຫຼືວ່າພັນໃຫ້ມັນແໜ້ນ ໃຫ້ມັນຕຶງດີນະ. ເອົາປອກໃສ່ ແລ້ວກໍດຶງເຂົ້າອອກມາຈັ່ງນີ້ ແລ້ວກໍຢາງບ່ວງຮັດເນາະ ຢາງບ່ວງຮັດ. ໂອເຄ ນີ້ ຮຽບຮ້ອຍແລ້ວ. ເຮົາ ສູດຕົວນີ້ເຮົາຈະບໍ່ມີສ່ຳນີ້ໃສ່ເນາະ, ອີງໃສ່ຕາມເງື່ອນໄຂທີ່ເຮົາມີ. ເຮົາຈະເອົາແຕ່ເຈ້ຍກະດາດນະ ເຈ້ຍທີ່ເຮົາຕັດເນາະ ເຈ້ຍປຶ້ມທີ່ເຮົາຂຽນນັ້ນ ເຮົາຕັດ ອັດໃສ່ເລີຍ. ນີ້ ສຳເລັດແລ້ວຖົງໜຶ່ງ. ນີ້ ພໍດີງາມ ແໜ້ນຕຶງດີຢູ່. ໂອເຄ ເອົາ ເບິ່ງລອບອີກໜຶ່ງ ລອງເບິ່ງອີກຖົງເນາະ. ເຮົາຈະໃສ່ມັນແບບນີ້ເລື້ອຍໆແຫຼະ. ກອງຂີ້ເຫຼືອທີ່ເຮົາປະສົມນີ້ ມັນຈະຕົກຢູ່ປະມານ 500 ປາຍ 500 ປາຍເບົາ ປາຍກ້ອນ. ເພາະວ່າສູດນີ້ເຮົາຈະປະສົມເຄິ່ງໜຶ່ງເລີຍເນາະ. ສູດລະອຽດກໍຄືຄລິບທີ່ເຮົາໄດ້ເຮັດໄປແລ້ວເນາະ, ຄລິບທີ່ເຮົາປະສົມຂີ້ເຫຼືອແບບໃດນັ້ນ ໃຫ້ຕິດຕາມເບິ່ງຄືນຄລິບຫຼັງເນາະ. ຂັ້ນຕອນນີ້ເປັນຂັ້ນຕອນທີ່ວ່າເຮົາຕຳຖົງກ້ອນເຊື້ອ, ວິທີອັດຖົງກ້ອນເຊື້ອແບບພື້ນເມືອງຊະ, ເຮັດແບບພື້ນເມືອງ ເຮັດແບບຊາວບ້ານ ເຮັດແບບໂດຍການໃຊ້ແຮງງານແບບງ່າຍໆເນາະ, ບໍ່ມີຫຍັງຫຍຸ້ງຍາກ, ມີແຕ່ວ່າເຮົາບໍ່ມີເວລາ ເວລາຈຳກັດ, ກ່ອນຈະເຮັດໄດ້ກໍບໍ່ແມ່ນທຳມະດາ, ເວລາມັນຈຳກັດເກີນໄປ. ບໍ່ເຮັດກໍບໍ່ໄດ້, ສະພາບເສດຖະກິດສະໄໝນີ້ມັນມີອັນກົດດັນ, ຕ້ອງໄດ້ຄົ້ນຫາວິທີເພື່ອເອົາຕົວລອດ. ນະ ເປັນອັນນີ້ເນາະ. ຈະຮຸບເຂົ້າມາ. ໂອເຄ ສຳເລັດແລ້ວນະ, ພຽງພໍແລ້ວ. ເອົາປອກໃສ່ນະ, ເອົາປອກໃສ່ໄວ້ ປອກໃສ່ຈັ່ງຊີ້ນະ. ການປູກເຫັດນີ້ອາດຈະເປັນເງື່ອນໄຂໜຶ່ງ ທີ່ວ່າເປັນເງື່ອນໄຂທີ່ດີທີ່ສຸດ, ເອົາເວລາວ່າງມາເຮັດນະ. ຈາກນັ້ນເອົາຢາງບ່ວງຮັດນະ ໃຫ້ພໍດີງາມໄປເລີຍ. ໃສ່ ໂອເຄ ແລ້ວ ອັນໃດ ອັນນີ້ຕົວທີສອງ. ຂີ້ເຫຼືອຈະມີອາຍຮ້ອນ, ເຮົາປົກບົ່ມໄວ້ ມັນຈະມີອາຍຮ້ອນ. ເວລາເຮົາປະສົມຂີ້ເຫຼືອ ເຮົາເກັບມ້ຽນ ເຮົາບົ່ມປະ ເພື່ອປ້ອງກັນບໍ່ໃຫ້ມັນລະເຫີຍ. ຄັນມັນລະເຫີຍ ເຮັດໃຫ້ອາຫານເຊື້ອມັນຈະແຫ້ງ ແຫ້ງແລ້ວເຮັດ ໃນເວລາເຮົາເຄຍເຊື້ອ ເຊື້ອມັນຈະບໍ່ເດີນດີເນາະ. ເຮົາຕ້ອງຮັກສາຄວາມຊຸ່ມຊື່ນຂອງມັນ ຕ້ອງປົກຕະຫຼອດເນາະ ຈົນກວ່າມັນຈະແລ້ວພຸ້ນແຫຼະ. ເຮົາຈະບໍ່ເປີດ ເປີດຈຸດທີ່ຈຳເປັນທີ່ເຮົາເປີດ ເຮົາກໍຈຶ່ງເປີດບ່ອນເຮົາຊິຕຳຫັ້ນເນາະ. ກະວ່າເຮົາຊິຕຳໃຫ້ມັນແລ້ວ ເຮົາກໍເປີດໄດ້. ກະວ່າເຮົາຕຳບໍ່ແລ້ວ ເຮົາກໍເປີດເບື້ອງໃດເບື້ອງໜຶ່ງທີ່ເຮົາຈະຕຳຫັ້ນ ບໍ່ຊັ້ນຊິເຮັດໃຫ້ອັນນັ້ນ. ຂີ້ເຫຼືອມັນຈະລະເຫີຍອາຍເນາະ, ລະເຫີຍອາຍແລ້ວມັນຈະແຫ້ງແລ້ງ ມັນຈະເຮັດໃຫ້ການຂະຫຍາຍຫົວເຊື້ອມັນຈະບໍ່ເດີນດີເນາະ, ຂາດຄວາມຊຸ່ມຊື່ນ. ໂອເຄ ສ່ຳນີ້ກໍໄດ້ລະ. ການຕຳຖົງຄວັນເຊື້ອນີ້ ເຮົາກະປະມານເອົາເນາະ ໃຫ້ມັນມີຄວາມເໝາະສົມ. ເຮົາຈະບໍ່ໄດ້ຊັ່ງເປັນກິໂລ, ເຮົາຈະຄາດກະຕາມຄວາມສະດວກ, ເຮັດແບບງ່າຍນະ ຄວາມສະບາຍໃຈ. ຢ່າງນີ້ແລ້ວກໍ ໂອເຄ ສຳເລັດໄປແລ້ວສາມຖົງ. ແໜ້ນໜາດີຢູ່. ເອົາ ຖ້າວ່າທ່ານໃດທີ່ເຂົ້າມາຮັບຊົມໃໝ່ ຍັງບໍ່ທັນກົດຕິດຕາມ ເພື່ອບໍ່ໃຫ້ຂາດໃນການຮັບຊົມຄລິບໃໝ່ ໃຫ້ກົດໄລ້ ກົດຕິດຕາມ ເພື່ອການມອງເຫັນໃນຄລິບໜ້າຕໍ່ໄປເນາະ. ກໍສະແດງຄວາມຂອບໃຈທຸກທ່ານທີ່ເຂົ້າມາຮັບຊົມເນາະ. ມີຫຍັງຄ່ອຍຕິດຕາມຄລິບຕໍ່ໄປ. ຂໍຂອບໃຈ.